ເຊຮາຍ ສະບາຍດີເນາະ ເຮົາກໍມາກິນໂຄເດີພຽວເນາະ ໜຶ່ງເມັດນັ້ນເອງເນາະ ໜຶ່ງເມັດ ລູກກໍພໍລູກ ໂອເຄເນາະ ມື້ນີ້ກໍຈະສິ້ນປີແລ້ວເນາະ ໃກ້ຊິສິ້ນປີແລ້ວເນາະ ມື້ນີ້ກໍໄດ້ມີໂອກາດໄປຫາທີມງານເນາະ ໄປຫາທີມງານເນາະ ຍິນຂ່າວດີນັ້ນເອງເນາະ ກໍຄືວ່າມື້ອື່ນ ມື້ຮືນີ້ຊິມຊິເປີດສະຕັອກຄິດ 600,000 ບາດເນາະ ໄປຫາກໍມາມື້ກີ້ນີ້ເນາະ ໂອເຄ ເປັນທີ່ຮຽບຮ້ອຍແລ້ວເນາະ ພຽງແຕ່ວ່າທາງນີ້ພ້ອມ ທາງນັ້ນພ້ອມ ກໍມາເປີດນຳກັນນັ້ນເອງເນາະ ດຽວນີ້ມີໂປເນາະ ຫຼັງກ່ອນປີໃໝ່ນັ້ນເອງເນາະ ຈັດໂປປີໃໝ່ໃຫ້ເນາະ ມັນຈະມີ ຖ້າທ່ານໃດທີ່ວ່າເປີດໂປ 99 ຫຼືວ່າໂປ 10,000 ຍັງເຫຼືອອີກ 1 ບາດກໍຮອດ 10,000 ເຮົາຈະໄດ້ຕຸກກະຕາ ແລ້ວແຕ່ເຮົາເລືອກເອົາເນາະ ນີ້ມັນຈະມີຂອງແຖມ ມີແພ ມີພັດລົມເນາະ ສະເພາະແສງນະ ຈະແຈກໃຫ້ເນາະ ນີ້ ອັນນີ້ກໍພັດລົມ ອັນນີ້ກໍຕຸກກະຕາເນາະ ແລ້ວກໍຈະມີແພ ມີແພ ກັບແພນຳເນາະ ອັນນີ້ກໍແພນຳເນາະ ແລ້ວກໍຈະມີຖ້ວຍເນາະ ມັນຈະເປັນຖ້ວຍ ເປັນຊຸດ ເຊັດຖ້ວຍ ເຊັດຖ້ວຍໃຫ້ເຮົາເນາະ ເຊັດຖ້ວຍເນາະ ແລ້ວກໍມີໝໍ້ເນາະ ມີໝໍ້ ໝໍ້ໄຟຟ້າເນາະ ໝໍ້ໄຟຟ້ານ້ອຍ ແລ້ວກໍນ້ຳຫອມມາແຕ່ດູໄບເດີ ມີແຕ່ແຖມ ແລ້ວແຕ່ເຮົາເລືອກເນາະ ຊິເອົາອີ່ຫຍັງເນາະ ເນາະ ອັນນີ້ກໍຄືໂປ 99 ນ້ຳຫອມກໍມີສາມ ມີສີແດງ ສີເຫຼືອງເນາະ ນີ້ໃຫ້ເຮົາເລືອກເອົາເນາະ ມັນຈະມີຕົວແຖມໃຫ້ເດີ ສະເພາະກ່ອນປີໃໝ່ນະ ສະເພາະໂປ 99 ເທົ່ານັ້ນເນາະ ທີ່ວ່າແສງຈະແຖມໃຫ້ເນາະ ນັ້ນເອງເນາະ ກໍຄືວ່າຂອງແຖມນີ້ກໍຄືວ່າແຖມໃຫ້ສະເພາະປີໃໝ່ເນາະ ຫຼັງປີໃໝ່ກໍຄືຈະບໍ່ມີນະເນາະ ສະເພາະເປີດໂປ 99 ເທົ່ານັ້ນເນາະ ນັ້ນເອງ ກະມື້ນີ້ຮູ້ສຶກດີໃຈຫຼາຍເນາະ ທີ່ວ່າທີມງານໃໝ່ເນາະ ທີ່ວ່າເຄີຍກິນເຄີຍໃຊ້ແລ້ວ ແຕ່ຍັງບໍ່ທັນຕັດສິນໃຈເນາະ ແຕ່ວ່າດຽວນີ້ຈະຕັດສິນໃຈເປີດໂປສະຕັອກຄິດ 600,000 ບາດນັ້ນເອງ.